ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ພວກເຮົາຄົງຈະໄດ້ເຫັນກັນແລ້ວ ການຢ້ຽມຢາມຂອງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ, ເຊິ່ງໂດນັລ ທຣຳນັ້ນກໍໄດ້ເດີນທາງໄປຢ້ຽມຢາມ ແລະ ກໍເຮັດວຽກຢູ່ປະເທດຈີນຢ່າງເປັນທາງການ ໃນລະຫວ່າງວັນທີ 13 ຫາວັນທີ 15 ທີ່ຜ່ານມານັ້ນ, ທ່ານຜູ້ຊົມ. ໂດຍພາບລວມແລ້ວ ພວກເຮົາກໍສັງເກດເຫັນວ່າ ຄວາມສຳພັນ ຫຼືວ່າສາຍພົວພັນລະຫວ່າງຈີນກັບສະຫະລັດອາເມລິການັ້ນ ເກືອບຈະດີຢູ່ແລ້ວ, ທ່ານຜູ້ຊົມ. ເພາະໃນກອງປະຊຸມປຶກສາຫາລືກັນລະຫວ່າງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ກັບປະທານາທິບໍດີສີຈິ້ນຜິງຂອງປະເທດຈີນນັ້ນ, ຫຼາຍເລື່ອງກໍຖືວ່າລຸລ່ວງລາບລື່ນໄປໄດ້ໂດຍດີ. ເກືອບວ່າ 90% ສາມາດຕົກລົງກັນໄດ້, ຍົກເວັ້ນໃນກໍລະນີໄຕ້ຫວັນ ແລະ ກໍໃນກໍລະນີການຢຸດຕິໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອີຣານເທົ່ານັ້ນ. ເຊິ່ງທາງການຈີນເອງນັ້ນກໍໄດ້ອອກມາປະຕິເສດໃນເລື່ອງນີ້ ວ່າບໍ່ສາມາດທີ່ຈະປະຕິບັດຕາມຄຳຮ້ອງຂໍ ຫຼືວ່າການສະເໜີຂອງສະຫະລັດອາເມລິກາໄດ້. ແລະ ໂດຍພາບລວມແລ້ວ, ຂ້າພະເຈົ້າເຫັນວ່າການພົບປະຫາລືກັນລະຫວ່າງໂດນັລ ທຣຳ ກັບປະທານາທິບໍດີສີຈິ້ນຜິງໃນຄັ້ງນີ້ ເກືອບຈະດີ ແລະ ກໍເກືອບວ່າເຟີເຟັກໄປໝົດສາທຸກເລື່ອງ. ແຕ່ຕາຍນ້ຳຕື້ນ, ທ່ານຜູ້ຊົມ, ໂດຍສະເພາະແມ່ນທາງຝັ່ງຂອງສະຫະລັດອາເມລິການັ້ນເອງ. ເລື່ອງຂອງມັນກໍມີຢູ່ວ່າ ໃນຂະນະທີ່ຄະນະຜູ້ແທນຂອງສະຫະລັດອາເມລິກາ ທີ່ນຳພາໂດຍໂດນັລ ທຣຳ ກຳລັງຈະເດີນທາງກັບປະເທດສະຫະລັດອາເມລິກາຢູ່ນັ້ນ, ທີມງານ ຫຼືວ່າຄະນະຜູ້ແທນຂອງສະຫະລັດອາເມລິການັ້ນ ກໍໄດ້ພາກັນໂຍນຖິ້ມຂອງທີ່ລະລຶກ ຫຼືວ່າຂອງຝາກຂອງຕ້ອນທີ່ທາງການຈີນນັ້ນໄດ້ຈັດຫາໃຫ້. ຈາກສຳນັກຂ່າວຕ່າງໆໄດ້ລາຍງານອອກມາວ່າ ບັນດາຂອງຝາກຂອງຕ້ອນ ຫຼືວ່າຂອງທີ່ລະລຶກຕ່າງໆນັ້ນ ກໍລ້ວນແລ້ວແຕ່ມີຂອງທີ່ມີຄຸນຄ່າລາຄາສູງ, ບໍ່ວ່າຈະເປັນໂທລະສັບ, ຄຳ ແລະ ກໍສິ່ງຂອງອື່ນໆ, ເຊິ່ງຖືວ່າມີມູນຄ່າສູງສົມຄວນ, ທ່ານຜູ້ຊົມ. ແຕ່ກໍມີມືດີຈາກສຳນັກຂ່າວຕ່າງໆນັ້ນ ສາມາດຈັບພາບ ຫຼືວ່າສາມາດຖ່າຍພາບດັ່ງກ່າວນັ້ນໄວ້ໄດ້. ພ້ອມກັນນັ້ນ, ພວກເຂົາກໍຍັງໄດ້ນຳເອົາພາບດັ່ງກ່າວນັ້ນອອກມາເຜີຍແຜ່ຕາມສຳນັກຂ່າວຂອງຕົນ ຫຼືວ່າຕາມສື່ໂຊຊຽວມີເດຍ ໃຫ້ປາກົດເຫັນກັນຢ່າງແຜ່ຫຼາຍໃນຂອບເຂດທົ່ວໂລກ. ເຊິ່ງຜົນຕາມມາທີ່ເກີດຂຶ້ນຈາກການກະທຳຂອງຄະນະຜູ້ແທນສະຫະລັດອາເມລິກາ ພາຍໃຕ້ການນຳຂອງໂດນັລ ທຣຳນັ້ນ, ມັນກໍອາດຈະສົ່ງຜົນກະທົບຕໍ່ຄວາມສຳພັນ ຫຼືວ່າຕໍ່ຄວາມຮ່ວມມືລະຫວ່າງສະຫະລັດອາເມລິກາກັບຈີນໃນມິຕິອື່ນໆກໍເປັນໄປໄດ້ ຫຼືວ່າໃນອະນາຄົດກໍເປັນໄປໄດ້, ທ່ານຜູ້ຊົມ. ເພາະການໂຍນຂອງທີ່ລະລຶກ ຫຼືວ່າຂອງຝາກຂອງຕ້ອນທີ່ປະເທດເຈົ້າພາບໄດ້ຈັດຫາໄວ້ໃຫ້ນັ້ນ ຖືວ່າເປັນເລື່ອງທີ່ເສຍມາລະຍາດ ແລະ ກໍເປັນເລື່ອງທີ່ຍອມຮັບບໍ່ໄດ້ໃນແງ່ທາງການທູດນັ້ນເອງ, ທ່ານຜູ້ຊົມ. ແລະ ຂ້າພະເຈົ້າເຊື່ອແນ່ວ່າການກະທຳຂອງສະຫະລັດອາເມລິກາໃນຄັ້ງນີ້ ຖືວ່າເປັນການບໍ່ໃຫ້ກຽດປະເທດຈີນ. ຈີນເອງກໍຄົງຈະບໍ່ມີຄວາມເພິ່ງພໍໃຈຕໍ່ທີມງານ ຫຼືວ່າຕໍ່ຄະນະຜູ້ແທນຂອງໂດນັລ ທຣຳເປັນຢ່າງຍິ່ງ. ມັນອາດຈະສົ່ງຜົນກະທົບຕໍ່ການຮ່ວມມືຂອງສອງປະເທດ, ບໍ່ວ່າຈະເປັນທາງດ້ານການເມືອງ, ດ້ານເສດຖະກິດ ແລະ ກໍດ້ານອື່ນໆກໍເປັນໄປໄດ້, ທ່ານຜູ້ຊົມ. ທີ່ສຳຄັນໄດ້ມີຂ່າວວົງໃນແຈ້ງອອກມາໃຫ້ຮູ້ແນ່ແລ້ວວ່າ ຈີນນັ້ນເກີດຄວາມບໍ່ພໍໃຈຕໍ່ການກະທຳຂອງຄະນະຜູ້ແທນສະຫະລັດອາເມລິກາເປັນຢ່າງຍິ່ງ ທີ່ໄດ້ໂຍນຖິ້ມຂອງທີ່ລະລຶກ ຫຼືວ່າຂອງຝາກຂອງຕ້ອນທີ່ທາງການຈີນນັ້ນໄດ້ຈັດຫາໃຫ້. ແລະ ຈີນເອງກໍໄດ້ມີການພິຈາລະນາຍົກເລີກການຊື້ເຄື່ອງບິນຈຳນວນ 200 ລຳ ແລະ ກໍຊື້ຊີ້ນງົວຈາກສະຫະລັດອາເມລິກາໄປເປັນທີ່ຮຽບຮ້ອຍແລ້ວ. ອັນນັ້ນຄືຂ່າວວົງໃນໄດ້ແຈ້ງອອກມາ, ສ່ວນວ່າມັນຈະເປັນຄວາມຈິງ ຫຼືວ່າຈະມີການຖະແຫຼງການອອກມາຢ່າງເປັນທາງການຈາກຝັ່ງຂອງຈີນຫຼືບໍ່ນັ້ນ, ອັນນີ້ເຮົາຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນຕໍ່ໄປ. ແຕ່ການກະທຳຂອງສະຫະລັດອາເມລິກາໃນຄັ້ງນີ້ ກໍສ້າງຄວາມຂຸ້ນເຄືອງໃຈ ແລະ ກໍສ້າງຄວາມບໍ່ພໍໃຈໃຫ້ກັບປະເທດຈີນຢ່າງຫຼີກລ່ຽງບໍ່ໄດ້. ທີ່ສຳຄັນມັນເປັນການປະພຶດ ຫຼືວ່າການກະທຳທີ່ຜິດມາລະຍາດທາງການທູດຢ່າງຊັດເຈນ, ທ່ານຜູ້ຊົມ, ເພາະການກະທຳຂອງສະຫະລັດອາເມລິການັ້ນ ຖືວ່າເປັນການບໍ່ໃຫ້ກຽດປະເທດຈີນແບບຕົງໆກໍວ່າໄດ້ນັ້ນເອງ, ທ່ານຜູ້ຊົມ. ອັນໜຶ່ງ, ການທີ່ສະຫະລັດອາເມລິກາໄດ້ປະລະ ຫຼືວ່າໂຍນຖິ້ມຂອງຝາກຂອງຕ້ອນຈາກປະເທດຈີນໄປນັ້ນ, ສ່ວນໜຶ່ງກໍອາດຈະເກີດມາຈາກການຫວາດລະແວງຄວາມປອດໄພນັ້ນເອງ, ທ່ານຜູ້ຊົມ. ເພາະຕອນທີ່ທີມງານ ຫຼືວ່າຄະນະຜູ້ແທນຂອງສະຫະລັດ ພາຍໃຕ້ການນຳຂອງໂດນັລ ທຣຳ ໄດ້ເດີນທາງເຂົ້າມາປະເທດຈີນນັ້ນ, ອາເມລິກາເອງກໍໄດ້ອອກກົດເຫຼັກ ຄືໃຊ້ອິນເຕີເນັດແບບອອຟລາຍ, ໝາຍຄວາມວ່າຈະບໍ່ໃຫ້ໃຊ້ເຄື່ອງມືສື່ສານປະເພດໃດທັງສິ້ນ ແລະ ໃນເວລາເດີນທາງກັບກໍເຊັ່ນດຽວກັນ. ອາເມລິກາກໍພະຍາຍາມຫຼີກລ່ຽງທີ່ຈະຂົນສິ່ງຂອງຕ່າງໆກັບຈາກຝັ່ງປະເທດຈີນ, ໂດຍສະເພາະແມ່ນບັນດາຂອງຝາກຂອງຕ້ອນທີ່ທາງການຈີນນັ້ນໄດ້ຈັດໃຫ້. ອາເມລິກາຈະບໍ່ຍອມຮັບກ່ຽວກັບສິ່ງຂອງດັ່ງກ່າວນີ້. ເພາະອາເມລິກາເປັນຫ່ວງ ຫຼືວ່າກັງວົນກ່ຽວກັບຄວາມໝັ້ນຄົງ ຫຼືເວົ້າໄດ້ອີກຢ່າງໜຶ່ງວ່າ ອາເມລິການັ້ນຫວາດລະແວງກ່ຽວກັບເລື່ອງຄວາມໝັ້ນຄົງເປັນຢ່າງຍິ່ງ ທ່ານຜູ້ຊົມ. ເພາະສະນັ້ນຈຶ່ງເກີດເຫດການໃນລັກສະນະແບບນີ້. ການທີ່ສະຫະລັດອາເມລິກາຫວາດລະແວງໃນເລື່ອງເລັກໆນ້ອຍໆແບບນີ້ນັ້ນ ສ່ວນໜຶ່ງກໍອາດຈະເກີດມາຈາກເມື່ອກ່ອນນັ້ນ ສະຫະລັດອາເມລິກາເຄີຍກະທຳເຫດການໃນລັກສະນະແບບນີ້ກັບປະເທດອື່ນມາກ່ອນກໍເປັນໄປໄດ້, ໂດຍສະເພາະຍາມເມື່ອອາເມລິກາໄດ້ຈັດສັນຫາຂອງຝາກຂອງຕ້ອນ ຫຼືຂອງທີ່ລະລຶກຈາກປະເທດສະຫະລັດອາເມລິກາໃຫ້ກັບປະເທດທີ່ໄປຢ້ຽມຢາມປະເທດຕົນເອງນັ້ນ, ອາເມລິກາກໍມັກຈະເຊື່ອງຊ້ອນເຄື່ອງດັກຟັງ ຫຼືວ່າເຄື່ອງຕິດຕາມໄວ້ໃນຂອງທີ່ລະລຶກນຳ. ເພາະສະນັ້ນມາຕອນນີ້ ຈາກທີ່ສະຫະລັດອາເມລິກາກໍຖືຈີນເປັນສັດຕູຢູ່ແລ້ວ, ມີຄວາມຫວາດລະແວງປະເທດຈີນຫຼາຍກວ່າຢູ່ແລ້ວ. ກ່ອນມານັ້ນອາເມລິກາເອງກໍໄດ້ປະກາດວ່າຈີນນັ້ນເປັນສັດຕູເບີໜຶ່ງຂອງສະຫະລັດອາເມລິກາ. ດ້ວຍເຫດນີ້ເອງ ອາເມລິກາຈຶ່ງຄິດວ່າຈີນນັ້ນຄົງຈະມີຄວາມປະພຶດ ຫຼືວ່າມີນິໄສໃນລັກສະນະແບບດຽວກັບໂຕເອງ, ສະນັ້ນຈຶ່ງບໍ່ຍອມຂົນເອົາຂອງທີ່ລະລຶກ ຫຼືວ່າຂອງຝາກຂອງຕ້ອນກັບໄປຍັງປະເທດຂອງຕົນເອງນັ້ນເອງ ທ່ານຜູ້ຊົມ. ສ່ວນວ່າຄວາມຕຶງຄຽດ ຫຼືວ່າຈີນນັ້ນຈະອອກມາສະແດງປະຕິກິລິຍາແນວໃດຕໍ່ເລື່ອງນີ້, ອັນນີ້ເຮົາກໍຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນ ທ່ານຜູ້ຊົມ. ສະບາຍດີ.